ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນສຸກ ວັນທີ 12 ມິຖຸນາ ປີ 2026 ເຊິ່ງມີຂ່າວທີ່ສຳຄັນມານຳສະເໜີ. ຕໍ່ໄປເຊີນທ່ານຕິດຕາມຮັບຟັງລາຍລະອຽດ. ປະທານປະເທດຢ້ຽມຢາມສວນທຸລຽນໂຊກໄຊ ເມືອງປາກຊ່ອງ. ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມຄະນະ ໄດ້ເດີນທາງຢ້ຽມຢາມແຂວງຈຳປາສັກ, ໂດຍໄດ້ເຄື່ອນໄຫວຢ້ຽມຢາມສວນທຸລຽນໂຊກໄຊ ບ້ານຫຼັກ 28 ເມືອງປາກຊ່ອງ ໃນວັນທີ 10 ມິຖຸນານີ້, ໂດຍມີທ່ານ ອະລຸນໄຊ ສຸນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງຈຳປາສັກ, ມີບັນດາການນຳແຂວງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ໄພວັນ ທຳມະວົງ ເຈົ້າຂອງສວນທຸລຽນໂຊກໄຊ ແລະ ທ່ານ ເອລາວັນ ລາດປາກດີ ຄະນະລິເລີ່ມສະມາຄົມທຸລະກິດທຸລຽນລາວ ໄດ້ຜັດປ່ຽນກັນລາຍງານປະຫວັດຄວາມເປັນມາ ແລະ ສະພາບລວມກ່ຽວກັບການເຮັດສວນປູກທຸລຽນຢູ່ບ້ານຫຼັກ 28 ໂດຍຍົກໃຫ້ເຫັນສະພາບລວມໃນການປູກທຸລຽນເປັນສິນຄ້າຂອງສວນທຸລຽນໂຊກໄຊ ບ້ານຫຼັກ 28 ຍົກໃຫ້ເຫັນເຖິງການຂະຫຍາຍຕົວຂອງພືດເສດຖະກິດ ກໍຄືໝາກທຸລຽນທີ່ມີທ່າແຮງໃນການສົ່ງອອກ. ສວນທຸລຽນໂຊກໄຊເປັນຕົວແບບທີ່ດີໃນການປູກທຸລຽນທີ່ໄດ້ມາດຕະຖານ, ສາມາດປະກອບສ່ວນໃນການພັດທະນາເສດຖະກິດ ເພື່ອຕອບສະໜອງຄວາມຕ້ອງການຂອງຕະຫຼາດສາກົນ, ມີເນື້ອທີ່ 13 ເຮັກຕາ, ມີຕົ້ນທຸລຽນປະມານ 2,000 ຕົ້ນ, ໃນນັ້ນ ພັນໝອນທອງ 1,950 ຕົ້ນ, ພັນບູຊັນຄວິງ 10 ຕົ້ນ, ພັນພວງມະນີ 20 ຕົ້ນ ແລະ ພັນນົກກະຈິບ 10 ຕົ້ນ, ຜົນຜະລິດສະເລ່ຍ 100 ຫາ 140 ຕົ້ນຕໍ່ປີ. ປັດຈຸບັນໄດ້ເຂົ້າເປັນສະມາຊິກສະມາຄົມທຸລຽນລາວ ແລະ ມີສັນຍາຊື້ຂາຍກັບບໍລິສັດສົ່ງອອກໄປສາທາລະນະລັດປະຊາຊົນຈີນ. ສ່ວນລາຄາໝາກທຸລຽນແມ່ນຂາຍຕາມເກດ A ຫາ D. ປັດຈຸບັນແຂວງຈຳປາສັກມີເນື້ອທີ່ປູກສວນທຸລຽນເກືອບ 4,000 ເຮັກຕາ, ຄາດຄະເນຜົນຜະລິດປະມານ 16,730 ຕົ້ນຕໍ່ປີ. ກຸ່ມບໍລິສັດສົ່ງອອກມີຫົກບໍລິສັດທີ່ຜ່ານການກວດກາຈາກພາສີຈີນ ເພື່ອກະກຽມສົ່ງອອກ, ມີຜົນຜະລິດຄຸນນະພາບສູງປະມານ 3,980 ໂຕນ. ໃນໂອກາດດັ່ງກ່າວ, ທ່ານ ທອງລຸນ ສີສຸລິດ ໄດ້ສະແດງຄວາມຍົກຍໍຊົມເຊີຍສວນທຸລຽນໂຊກໄຊທີ່ປູກທຸລຽນຄຸນນະພາບ ສາມາດສົ່ງອອກໄປຕ່າງປະເທດ, ໂດຍສະເພາະແມ່ນສາທາລະນະລັດປະຊາຊົນຈີນ, ເຊິ່ງເປັນໃບໜ້າໃບຕາໃຫ້ປະເທດຊາດບ້ານເມືອງ. ຍ້ອນແນວນັ້ນ, ຕ້ອງຮັກສາມູນເຊື້ອ ແລະ ສືບຕໍ່ຜະລິດໝາກທຸລຽນທີ່ມີຄຸນນະພາບສູງ, ສະອາດ, ປອດສານພິດ, ໄດ້ມາດຕະຖານຂອງການສົ່ງອອກ, ໂດຍສະເພາະສົ່ງໄປສາທາລະນະລັດປະຊາຊົນຈີນ ແລະ ຈຳໜ່າຍພາຍໃນ. ນອກຈາກນັ້ນ, ຕ້ອງປະກອບສ່ວນໃນການສ້າງວຽກເຮັດງານທຳໃຫ້ປະຊາຊົນຢູ່ທ້ອງຖິ່ນ, ເອົາໃຈໃສ່ຂະຫຍາຍພັນທຸລຽນໃຫ້ເປັນພັນເອກະລັກສະເພາະຂອງສວນ. ພ້ອມນີ້, ທ່ານຍັງເນັ້ນໜັກໃຫ້ກະຊວງ, ພະແນກການທີ່ກ່ຽວຂ້ອງຂອງແຂວງ, ເມືອງ ຕ້ອງເອົາໃຈໃສ່ໃຫ້ການສະໜັບສະໜູນ, ຊຸກຍູ້ສົ່ງເສີມທາງດ້ານເຕັກນິກວິຊາການໃນການບົວລະບັດຮັກສາ ເພື່ອໃຫ້ສວນທຸລຽນໂຊກໄຊເຕີບໃຫຍ່ຂະຫຍາຍຕົວຂຶ້ນໄປເລື້ອຍໆ. ທ່ານ ຄຳພັນ ພົມມະທັດ ຕ້ອນຮັບເອກອັກຄະລັດຖະທູດໄທປະຈຳລາວ. ທ່ານ ຄຳພັນ ພົມມະທັດ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງຍຸຕິທຳ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານນາງ ຄອງຄະນິດ ຮັກຈະເລີນ ເອກອັກຄະລັດຖະທູດແຫ່ງລາຊະອານາຈັກໄທປະຈຳລາວ ພ້ອມດ້ວຍຄະນະ ໃນວັນທີ 10 ມິຖຸນານີ້ ທີ່ກະຊວງຍຸຕິທຳ ເພື່ອປຶກສາຫາລືວຽກງານຮ່ວມມືສອງຝ່າຍລະຫວ່າງລາວ-ໄທ. ໃນໂອກາດນີ້, ທ່ານ ຄຳພັນ ພົມມະທັດ ໄດ້ຕີລາຄາສູງຕໍ່ທ່ານນາງ ຄອງຄະນິດ ຮັກ ຈະເລີນ ທີ່ໄດ້ມາຢ້ຽມຢາມການປະກອບສ່ວນອັນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບອັນດີງາມລະຫວ່າງສອງຊາດລາວ-ໄທ, ໂດຍສະເພາະແມ່ນການຮ່ວມມືລະຫວ່າງກະຊວງຍຸຕິທຳ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ກະຊວງຍຸຕິທຳ ລາຊະອານາຈັກໄທ ທີ່ມີມາແຕ່ດົນນານແລ້ວນັ້ນ ໃຫ້ນັບມື້ແໜ້ນແຟ້ນຍິ່ງໆຂຶ້ນ, ເຊິ່ງເປັນເສັ້ນທາງໃຫ້ການພັດທະນາຮ່ວມກັນດ້ານການປະຕິບັດກົດໝາຍ ແລະ ຄຳຕັດສິນຂອງສານທາງແພ່ງ, ວຽກງານທະບຽນສານ ແລະ ກົນໄກການໄກ່ເກ່ຍ ແລະ ແກ້ໄຂຂໍ້ຂັດແຍ່ງ ແລະ ດ້ານອື່ນໆ. ຈາກນັ້ນ, ທ່ານນາງ ຄົງຄະນິດ ຮັກຈະເລີນ ກໍໄດ້ກ່າວສະແດງຄວາມຂອບໃຈຕໍ່ທ່ານ ຄຳພັນ ພົມມະທັດ ທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ ແລະ ເຕັມໄປດ້ວຍໄມຕີຈິດມິດຕະພາບ, ພ້ອມທັງໄດ້ລາຍງານກ່ຽວກັບຈຸດປະສົງການມາເຄື່ອນໄຫວຢ້ຽມຢາມໃນຄັ້ງນີ້ ເພື່ອປະກອບສ່ວນເພີ່ມທະວີການຮ່ວມມືຮອບດ້ານ ລະຫວ່າງສອງກະຊວງຍຸຕິທຳໄທ-ລາວ, ລາວ-ໄທ, ໂດຍສະເພາະແມ່ນການພົວພັນຮ່ວມມືຊ່ວຍເຫຼືອເຊິ່ງກັນແລະກັນ ໃຫ້ນັບມື້ກ້າວສູ່ລວງເລິກ ແລະ ມີໝາກຜົນຕົວຈິງ. ລາວ-ຍີ່ປຸ່ນສືບຕໍ່ຮັດແໜ້ນການພົວພັນຮ່ວມມືສອງຝ່າຍ. ໃນວັນທີ 10 ມິຖຸນານີ້ ທີ່ສຳນັກງານນາຍົກລັດຖະມົນຕີຍີ່ປຸ່ນ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ພົບປະກັບທ່ານນາງ ທາກະອິຈິ ຊານາເອະ ນາຍົກລັດຖະມົນຕີແຫ່ງປະເທດຍີ່ປຸ່ນ ໃນໂອກາດນຳພາຄະນະຜູ້ແທນລາວເຂົ້າຮ່ວມກອງປະຊຸມສາກົນວ່າດ້ວຍອະນາຄົດຂອງອາຊີ ຄັ້ງທີ 31 ພາຍໃຕ້ຫົວຂໍ້ ການເຮັດວຽກຮ່ວມກັນເພື່ອຄວາມເຂັ້ມແຂງ, ທົນທານ ແລະ ຈະເລີນຮຸ່ງເຮືອງຍິ່ງຂຶ້ນຂອງອາຊີ ເຊິ່ງຈັດຂຶ້ນໃນລະຫວ່າງວັນທີ 10 ຫາວັນທີ 11 ມິຖຸນາ 2026 ທີ່ນະຄອນຫຼວງໂຕກຽວ ປະເທດຍີ່ປຸ່ນ. ໃນໂອກາດດັ່ງກ່າວ, ທ່ານນາຍົກລັດຖະມົນຕີຍີ່ປຸ່ນໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ສະແດງຄວາມຊົມເຊີຍທ່ານ ສອນໄຊ ສີພັນດອນ ທີ່ໄດ້ຮັບການເລືອກຕັ້ງໃຫ້ດຳລົງຕຳແໜ່ງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ອີກສະໄໝໜຶ່ງ ໃນເດືອນມີນາ 2026 ທີ່ຜ່ານມາ, ພ້ອມທັງໄດ້ສະແດງຄວາມຂອບໃຈມາຍັງລັດຖະບານ ແລະ ປະຊາຊົນລາວ ທີ່ໄດ້ໃຫ້ການຕ້ອນຮັບອັນອົບອຸ່ນໃນການຢ້ຽມຢາມທາງການຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ໃນເດືອນພະຈິກ 2025 ທີ່ຜ່ານມາ, ເຊິ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແມ່ນປະເທດທຳອິດທີ່ພະອົງສະເດັດຢ້ຽມຢາມທາງການ ແລະ ຍັງໄດ້ຕີລາຄາສູງຕໍ່ຜົນສຳເລັດຂອງການຈັດງານບຸນລາວປະຈຳປີ 2026 ຢູ່ນະຄອນຫຼວງໂຕກຽວ ປະເທດຍີ່ປຸ່ນ ໃນທ້າຍເດືອນພຶດສະພາ 2026 ຜ່ານມາ, ໂດຍການໃຫ້ກຽດເຂົ້າຮ່ວມຂອງສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ, ມີທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ ແລະ ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ໄດ້ປະສົບຜົນສຳເລັດເປັນຢ່າງດີ. ເຊິ່ງທ່ານ ສອນໄຊ ສີພັນດອນ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ສະແດງຄວາມຊົມເຊີຍທ່ານນາງ ທາກະອິຈິ ຊານາເອະ ທີ່ໄດ້ຮັບການເລືອກຕັ້ງໃຫ້ດຳລົງຕຳແໜ່ງນາຍົກລັດຖະມົນຕີແຫ່ງປະເທດຍີ່ປຸ່ນອີກຄັ້ງໃນເດືອນກຸມພາ 2026 ທີ່ຜ່ານມາ. ພ້ອມທັງໄດ້ຕີລາຄາສູງຕໍ່ຜົນສຳເລັດຂອງກອງປະຊຸມສຸດຍອດກ່ຽວກັບຄວາມເຂັ້ມແຂງດ້ານພະລັງງານໃນເດືອນເມສາ 2026 ຜ່ານມາ ແລະ ສະໜັບສະໜູນຂອບການຮ່ວມມືທີ່ຍີ່ປຸ່ນໄດ້ສະເໜີໃນກອງປະຊຸມສຸດຍອດດັ່ງກ່າວ. ພ້ອມນັ້ນຍັງໄດ້ຢືນຢັນທັດສະນະອັນສະເໝີຕົ້ນສະເໝີປາຍຕໍ່ການຮ່ວມມືໃນຂອບສອງຝ່າຍ ລາວ-ຍີ່ປຸ່ນ ທີ່ມີມູນເຊື້ອມາແຕ່ດົນນານ ແລະ ຂອບການຮ່ວມມືຫຼາຍຝ່າຍ ກໍຄືຂອບການຮ່ວມມືອາຊຽນ-ຍີ່ປຸ່ນອີກດ້ວຍ. ໃນຖານະທີ່ຍີ່ປຸ່ນເປັນຄູ່ຮ່ວມມືທີ່ສຳຄັນຂອງອາຊຽນ ແລະ ໄດ້ຕາງໜ້າໃຫ້ລັດຖະບານ ແລະ ປະຊາຊົນລາວ ສະແດງຄວາມຂອບໃຈມາຍັງລັດຖະບານ ແລະ ປະຊາຊົນຍີ່ປຸ່ນ ຕໍ່ການສະໜັບສະໜູນ ແລະ ຊ່ວຍເຫຼືອທີມປະສິດທິພາບໃຫ້ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕະຫຼອດໄລຍະຜ່ານມາ, ອັນໄດ້ປະກອບສ່ວນສຳຄັນເຂົ້າໃນການພັດທະນາເສດຖະກິດສັງຄົມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເປັນຕົ້ນແມ່ນການພັດທະນາຊັບພະຍາກອນມະນຸດ, ໂຄງລ່າງພື້ນຖານ, ສາທາລະນະສຸກ, ກະສິກຳປ່າໄມ້, ການສົ່ງຊ່ຽວຊານ ແລະ ອາສາສະໝັກຂອງອົງການໄຈກາ ມາປະຕິບັດໜ້າທີ່ຢູ່ບັນດາຂະແໜງການຂອງລາວ ທັງໃນສູນກາງ ແລະ ທ້ອງຖິ່ນ, ພິເສດແມ່ນການຊ່ວຍເຫຼືອໃນໂຄງການມະນຸດສະທຳ ເກັບກູ້ລະເບີດບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພ້ອມນັ້ນ, ຍັງໄດ້ສະເໜີທ່ານນາຍົກລັດຖະມົນຕີຍີ່ປຸ່ນ ພິຈາລະນາມອບໃຫ້ການນຳຂັ້ນສູງຂອງຍີ່ປຸ່ນ ເຂົ້າຮ່ວມກອງປະຊຸມທົບທວນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານຮອບທີ 3 ພາຍໃຕ້ການເປັນປະທານຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນເດືອນກັນຍາ 2026 ທີ່ຈະມາເຖິງນີ້ ທີ່ນະຄອນຫຼວງວຽງຈັນ ແລະ ເຊື້ອເຊີນຄູ່ຮ່ວມຕຳແໜ່ງຝ່າຍຍີ່ປຸ່ນ ຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນເວລາທີ່ສອງຝ່າຍມີຄວາມສະດວກ. ສອງຝ່າຍຍັງໄດ້ເຫັນດີເປັນເອກະພາບໃນການສືບຕໍ່ເພີ່ມທະວີຮັດແໜ້ນການພົວພັນ ແລະ ການຮ່ວມມືລາວ-ຍີ່ປຸ່ນ ໃນຖານະຄູ່ຮ່ວມຍຸດທະສາດຮອບດ້ານ ໃຫ້ໄດ້ຮັບການພັດທະນາ ແລະ ແໜ້ນແຟ້ນຍິ່ງໆຂຶ້ນ ໃນຊຸມປີຕໍ່ໜ້າ, ໂດຍສະເພາະການສົ່ງເສີມການຮ່ວມມືດ້ານເສດຖະກິດ ກໍຄືການຄ້າ ແລະ ການລົງທຶນ ໃນຂະແໜງການທີ່ສອງຝ່າຍມີທ່າແຮງໃນການຮ່ວມມື ເປັນຕົ້ນແມ່ນກະສິກຳ ແລະ ອຸດສາຫະກຳປຸງແຕ່ງທີ່ທັນສະໄໝ, ພະລັງງານສະອາດ, ພະລັງງານທາງເລືອກ, ຂະແໜງບໍ່ແຮ່, ການທ່ອງທ່ຽວ, ເຕັກໂນໂລຊີ ແລະ ອື່ນໆ. ສອງຝ່າຍຍັງໄດ້ແລກປ່ຽນຄຳຄິດເຫັນກ່ຽວກັບສະພາບການໃນພາກພື້ນ ແລະ ສາກົນ ທີ່ສອງຝ່າຍມີຄວາມສົນໃຈຮ່ວມກັນອີກດ້ວຍ. ໃນໂອກາດຢ້ຽມຢາມປະເທດຍີ່ປຸ່ນຄັ້ງນີ້, ທ່ານ ສອນໄຊ ສີພັນດອນ ຍັງໄດ້ພົບປະກັບສະມາຄົມມິດຕະພາບລັດຖະສະພາຍີ່ປຸ່ນ-ລາວ, ພົບປະກັບອົງການສະພາແລກປ່ຽນມິດຕະພາບສາກົນ, ອົງການພາກທຸລະກິດຂອງຍີ່ປຸ່ນຈຳນວນໜຶ່ງຕາມລຳດັບ ແລະ ເຂົ້າຮ່ວມກອງປະຊຸມພົບປະແລກປ່ຽນລະຫວ່າງພາກທຸລະກິດຂອງລາວ ແລະ ຍີ່ປຸ່ນອີກດ້ວຍ. ສະຫຼອງວັນຜູ້ບໍລິຈາກເລືອດໂລກ 14 ມິຖຸນາ ປີ 2026. ພິທີສະເຫຼີມສະຫຼອງວັນຜູ້ບໍລິຈາກເລືອດໂລກ 14 ມິຖຸນາ ພາຍໃຕ້ຄຳຂວັນ ໜຶ່ງຢອດເລືອດເພື່ອມະນຸດສະທຳ, ໃຫ້ເລືອດໃຫ້ຊີວິດ ຂຶ້ນໃນວັນທີ 11 ມິຖຸນານີ້ ທີ່ສູນການຄ້າລາວໄອເຕັກມໍ ນະຄອນຫຼວງວຽງຈັນ, ໂດຍມີທ່ານ ຄຳລາວັນ ຈັນທະລາວັນ ກຳມະການສູນກາງພັກ, ປະທານອົງການກາແດງແຫ່ງຊາດລາວ, ທັງເປັນຮອງປະທານຄະນະກຳມະການສົ່ງເສີມການບໍລິຈາກເລືອດ, ສົ່ງເລືອດແຫ່ງຊາດ, ຜູ້ປະຈຳການ ມີທ່ານ ໄພວັນ ແກ້ວປະເສີດ ຮອງລັດຖະມົນຕີກະຊວງສາທາລະນະສຸກ, ມີພາກສ່ວນທີ່ກ່ຽວຂ້ອງ ແລະ ພະນັກງານ, ທະຫານ, ຕຳຫຼວດ, ນັກຮຽນນັກສຶກສາ ແລະ ມວນຊົນເຂົ້າຮ່ວມ. ການຈັດງານຄັ້ງນີ້ຄາດວ່າຈະໄດ້ຮັບບໍລິຈາກເລືອດຫຼາຍກວ່າ 400 ຖົງ, ໃນນັ້ນຍັງໄດ້ມອບໃບຍ້ອງຍໍໃຫ້ຜູ້ບໍລິຈາກເລືອດຫຼາຍຄັ້ງ, ໃຫ້ກົມກອງການຈັດຕັ້ງທີ່ດີເດັ່ນໃນການປຸກລະດົມບໍລິຈາກເລືອດ ໃຫ້ອົງການຈັດຕັ້ງສາກົນ ເປັນຕົ້ນ ສຳນັກງານຜູ້ຕາງໜ້າສະຫະພາບເອີຣົບປະຈຳລາວ, ບໍລິສັດ, ຫົວໜ່ວຍທຸລະກິດທີ່ໄດ້ປະກອບສ່ວນສະໜັບສະໜູນຕື່ມອີກ. ເຊິ່ງໃນນີ້ ທ່ານ ຄຳລາວັນ ຈັນທະລາວັນ ຍັງໄດ້ກ່າວຕໍ່ທີມຂ່າວວ່າ: ການບໍລິຈາກເລືອດມີບົດບາດສຳຄັນໃນການປະກອບສ່ວນເຂົ້າໃນການປິ່ນປົວສຸຂະພາບຂອງຄົນເຈັບ ແລະ ຊ່ວຍເຫຼືອກອບກູ້ເອົາຊີວິດຂອງຄົນເຈັບປ່ວຍທີ່ຈຳເປັນຕ້ອງການເລືອດ ແລະ ສ່ວນປະກອບຂອງເລືອດຍັງນຳໃຊ້ເຂົ້າໃນການປິ່ນປົວພະຍາດຕ່າງໆ ທີ່ເປັນອັນຕະລາຍຕໍ່ຊີວິດຂອງຄົນເຈັບ. ການສົ່ງເລືອດກໍຍັງສະໜັບສະໜູນຂັ້ນຕອນປິ່ນປົວທາງດ້ານການແພດ, ການຜ່າຕັດ, ການຊ່ວຍຊີວິດຂອງແມ່ທີ່ສູນເສຍເລືອດໃນເວລາຖືພາເກີດລູກ, ເດັກນ້ອຍທີ່ຂາດເລືອດ, ພະຍາດທາລາຊີເມຍ, ພະຍາດເຮໂມຟີເລຍ, ຜູ້ທີ່ມີພະຍາດມະເຮັງ, ຄວາມຜິດປົກກະຕິຂອງພູມຕ້ານທານ ແລະ ການປິ່ນປົວຄົນເຈັບທີ່ຕ້ອງການເລືອດໃນຫຼາຍໆກໍລະນີເພື່ອກອບກູ້ເອົາຊີວິດ. ແຕ່ເຖິງຢ່າງໃດກໍຕາມ, ຄວາມຕ້ອງການເລືອດແມ່ນມີຫຼາຍກວ່າຄວາມສາມາດໃນການຕອບສະໜອງເລືອດ, ເພາະວ່າເລືອດບໍ່ສາມາດຜະລິດຈາກໂຮງງານໄດ້. ມາປັດຈຸບັນນີ້ມັນຍັງບໍ່ທັນມີເທື່ອວ່າໂຮງງານທີ່ຈະຜະລິດເລືອດ, ມີແຕ່ໂຮງງານອັນຜະລິດແບບອຸດສາຫະກຳອື່ນໆເນາະ. ດັ່ງນັ້ນ ເລືອດກໍມີແຕ່ຜະລິດຢູ່ໃນຮ່າງກາຍຂອງຄົນເຮົາເທົ່ານັ້ນ. ສະນັ້ນ ການປຸກລະດົມບໍລິຈາກເລືອດ ແລະ ການຕອບສະໜອງເລືອດທີ່ປອດໄພ ກໍຍັງປະເຊີນໜ້າກັບສິ່ງທ້າທາຍຫຼາຍຢ່າງ ທີ່ຈະເຮັດໃຫ້ບັນລຸການຕອບສະໜອງເລືອດໃຫ້ພຽງພໍ, ປອດໄພ, ທັນເວລາ, ພ້ອມທັງຮັບປະກັນທາງດ້ານຄຸນນະພາບ. ພ້ອມນີ້ ທ່ານຍັງໄດ້ກ່າວຕື່ມວ່າ ວັນຜູ້ບໍລິຈາກເລືອດປີນີ້ແມ່ນມຸ່ງເນັ້ນເຖິງຜູ້ຄົນໃນທົ່ວໂລກໄດ້ເລີ່ມຕົ້ນເປັນຜູ້ບໍລິຈາກເລືອດ ແລະ ເປັນຜູ້ບໍລິຈາກເລືອດຢ່າງປະຈຳ ເພື່ອສະເຫຼີມສະຫຼອງວັນທີ 14 ມິຖຸນາ ວັນຜູ້ບໍລິຈາກເລືອດໂລກໃຫ້ກວ້າງຂວາງຢູ່ສູນກາງ ແລະ ບັນດາແຂວງອື່ນໆໃນທົ່ວປະເທດກໍຈະມີກິດຈະກຳແບບນີ້ຕາມເວລາທີ່ເໝາະສົມເຊັ່ນກັນ. ສະຖາບັນເລືອດແຫ່ງຊາດ ແລະ ສູນເລືອດແຂວງໃນທົ່ວປະເທດ ຂໍເຊີນຊວນພະນັກງານລັດຖະກອນ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາ, ພໍ່ຄ້າຊາວຂາຍ ຕະຫຼອດເຖິງພໍ່ແມ່ປະຊາຊົນທົ່ວນະຄອນຫຼວງວຽງຈັນ ຫຼື ບັນດາແຂວງທົ່ວປະເທດ ເຂົ້າຮ່ວມກິດຈະກຳການບໍລິຈາກເລືອດ. ຫາກທ່ານມີເງື່ອນໄຂ ອາຍຸ 17 ຫາ 60 ປີ, ນ້ຳໜັກ 45 ກິໂລຂຶ້ນໄປ, ຢູ່ໃນໄລຍະທີ່ມີສຸຂະພາບແຂງແຮງດີ, ຂໍເຊີນຊວນບັນດາທ່ານໄປຮ່ວມບໍລິຈາກເລືອດນຳພວກເຮົາທີ່ສະຖາບັນເລືອດແຫ່ງຊາດ ແລະ ສູນເລືອດແຂວງໃນທົ່ວປະເທດ. ເຊັນສັນຍາຮ່ວມມືໂຄງການຂະຫຍາຍເຄືອຂ່າຍສັນຍານໂທລະຄົມມະນາຄົມຕາມເສັ້ນທາງລົດໄຟລາວ-ຈີນ. ໃນວັນທີ 11 ມິຖຸນານີ້ ທີ່ສຳນັກງານໃຫຍ່ບໍລິສັດລາວໂທລະຄົມມະນາຄົມມະຫາຊົນ ໄດ້ຈັດພິທີເຊັນສັນຍາຮ່ວມມືໂຄງການຂະຫຍາຍເຄືອຂ່າຍສັນຍານໂທລະຄົມມະນາຄົມຕາມເສັ້ນທາງລົດໄຟລາວ-ຈີນ ລະຫວ່າງບໍລິສັດລາວໂທລະຄົມມະນາຄົມມະຫາຊົນ ແລະ ບໍລິສັດທາງລົດໄຟລາວ-ຈີນ ຈຳກັດ ຢ່າງເປັນທາງການ. ໃຫ້ກຽດລົງນາມໂດຍທ່ານ ລັດຖະປັນຍາ ຂຽວວົງພະຈັນ ຮອງຜູ້ອຳນວຍການໃຫຍ່ບໍລິສັດລາວໂທລະຄົມມະນາຄົມມະຫາຊົນ ແລະ ຂ້າງ ເທນິວ ຮອງຜູ້ອຳນວຍການໃຫຍ່ບໍລິສັດທາງລົດໄຟລາວ-ຈີນ ຈຳກັດ ໂດຍການໃຫ້ກຽດເຂົ້າເປັນສັກຂີພະຍານຂອງທ່ານ ແກ້ວວິສຸກ ໂສລະພົມ ຮອງເລຂາຄະນະບໍລິຫານງານພັກ, ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ມີທ່ານ ຮັນ ເຢ ເລຂານຸການ ເອກອັກຄະລັດຖະທູດຈີນ ຝ່າຍເສດຖະກິດ ແລະ ການຄ້າປະຈຳລາວ, ມີທ່ານ ສຸພົນ ຈັນທະວິໄສ ກຳມະການຄະນະບໍລິຫານງານພັກກະຊວງ, ເລຂາຄະນະພັກຮາກຖານ, ຜູ້ອຳນວຍການໃຫຍ່ບໍລິສັດລາວໂທລະຄົມມະນາຄົມ ແລະ ທ່ານ ລູ ໄຮໂຈ ຜູ້ອຳນວຍການໃຫຍ່ບໍລິສັດທາງລົດໄຟລາວ-ຈີນ ຈຳກັດ. ຄະນະກົມຈາກກະຊວງເຕັກໂນໂລຊີ ແລະ ການສື່ສານ, ກະຊວງໂຍທາທິການ ແລະ ຂົນສົ່ງ, ຄະນະຜູ້ບໍລິຫານ ແລະ ພະນັກງານຂອງທັງສອງຝ່າຍ. ຈຸດປະສົງຂອງການຮ່ວມມືໃນຄັ້ງນີ້ ເພື່ອເປັນການປັບປຸງການບໍລິການຂໍ້ມູນຂ່າວສານ ແລະ ການສື່ສານໂດຍລວມຕາມເສັ້ນທາງລົດໄຟລາວ-ຈີນ ນະຄອນຫຼວງວຽງຈັນ-ຫຼວງພະບາງ ມີຄວາມຍາວທັງໝົດ 224 ກິໂລແມັດ ບົນພື້ນຖານການຍຶດຖືຫຼັກການສົ່ງເສີມຈຸດເດັ່ນຂອງແຕ່ລະຝ່າຍ, ສ້າງພັນທະມິດທີ່ເຂັ້ມແຂງຮ່ວມກັນ, ສ້າງສັນນະວັດຕະກຳ ແລະ ພັດທະນາຮ່ວມກັນ. ທັງສອງຝ່າຍໄດ້ຕົກລົງສ້າງສາຍພົວພັນຮ່ວມມືທາງດ້ານຍຸດທະສາດ ໂດຍມີລາຍລະອຽດດັ່ງນີ້. ບໍລິສັດທາງລົດໄຟລາວ-ຈີນ ຈຳກັດ ຍິນດີໃຫ້ບໍລິສັດລາວໂທລະຄົມມະນາຄົມມະຫາຊົນ ເຊົ່າຊັບພະຍາກອນໂຄງລ່າງພື້ນຖານໂທລະຄົມມະນາຄົມ ເປັນຕົ້ນແມ່ນສະຖານີຮັບສົ່ງສັນຍານມືຖື, ສາຍໄຟເບີອົບຕິກ ແລະ ອຸປະກອນທີ່ກ່ຽວຂ້ອງ ເພື່ອສະໜັບສະໜູນບໍລິສັດລາວໂທລະຄົມມະນາຄົມມະຫາຊົນ ໃນການຈັດຕັ້ງປະຕິບັດໂຄງການກໍ່ສ້າງ ແລະ ບໍລິຫານຈັດການເຄືອຂ່າຍມືຖື 4G ຕາມແລວທາງລົດໄຟລາວ-ຈີນ. ທັງນີ້ກໍເພື່ອແນໃສ່ຕອບສະໜອງຄວາມຕ້ອງການການນຳໃຊ້ຂໍ້ມູນ ແລະ ການບໍລິການອິນເຕີເນັດມືຖືຂອງຜູ້ໂດຍສານໃຫ້ມີຄວາມສະດວກວ່ອງໄວ, ທັງເປັນການຍົກລະດັບມາດຕະຖານການບໍລິການ ແລະ ສ້າງປະສົບການການເດີນທາງຕາມເສັ້ນທາງລົດໄຟລາວ-ຈີນ ໃຫ້ມີຄວາມສົມບູນແບບຍິ່ງຂຶ້ນ. ພ້ອມດຽວກັນນັ້ນ, ກໍເພື່ອພ້ອມກັນພັດທະນາ ແລະ ຂະຫຍາຍເຄືອຂ່າຍສັນຍານ, ສຸມໃສ່ການຕິດຕັ້ງ, ປັບປຸງ ແລະ ຂະຫຍາຍສະຖານີສົ່ງສັນຍານໂທລະຄົມ 4G ໂດຍຕິດຕັ້ງສະຖານີສົ່ງຮັບສັນຍານ ແລະ ສາຍໄຟເບີ ຕາມແລວເສັ້ນທາງລົດໄຟລາວ-ຈີນ, ລວມທັງພື້ນທີ່ພາຍໃນສະຖານີ ແລະ ບໍລິເວນອ້ອມຂ້າງ, ຕັ້ງແຕ່ສະຖານີນາແຄ ນະຄອນຫຼວງວຽງຈັນ ຫາສະຖານີຫຼວງພະບາງ, ມີຄວາມຍາວທັງໝົດ 224 ກິໂລແມັດ, ໂດຍແບ່ງເປັນສອງໄລຍະ ຄື ໂດຍໄລຍະທີ 1 ແລະ ໄລຍະທີ 2 ໃຊ້ງົບປະມານການລົງທຶນຫຼາຍກວ່າ 8 ລ້ານໂດລາສະຫະລັດ ໄດ້ໃນໄລຍະເວລາການກໍ່ສ້າງ 7 ເດືອນ, ຄາດວ່າໃຫ້ສຳເລັດໃນທ້າຍປີ 2026. ພື້ນທີ່ຄວບຄຸມສັນຍານບໍ່ລວມອຸມົງປະມານ 64 ສ່ວນຮ້ອຍ ໃນພາສ 1 ທີ່ຈະສຳເລັດໃນທ້າຍປີ 2026, ສ່ວນພາສ 2 ແມ່ນຈະເລີ່ມໃນຕົ້ນ ປີ 2027 ພື້ນທີ່ສັນຍານຈະກວມ 90 ສ່ວນຮ້ອຍ ຕະຫຼອດເສັ້ນທາງນະຄອນຫຼວງວຽງຈັນ ຫານະຄອນຫຼວງພະບາງ ແລະ ຄວາມໄວອິນເຕີເນັດ, ຄວາມໄວໃນການເຂົ້າເຖິງຂອງຜູ້ໃຊ້ຢ່າງໜ້ອຍ. ບໍລິສັດລາວໂທລະຄົມມະນາຄົມມະຫາຊົນ ຍັງສືບຕໍ່ມຸ່ງໝັ້ນສ້າງສິ່ງອຳນວຍຄວາມສະດວກດ້ານເຄືອຂ່າຍສັນຍານໃຫ້ຄອບຄຸມທຸກພື້ນທີ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວ, ຄຽງຄູ່ກັບການພັດທະນາ ນຳເອົາເຕັກໂນໂລຊີ ແລະ ນະວັດຕະກຳໃໝ່ໆ ເຂົ້າມາຮັບໃຊ້ສັງຄົມລາວ ເພື່ອເປັນການປະກອບສ່ວນໃນການສ້າງສາ ແລະ ພັດທະນາປະເທດຊາດໃຫ້ມີຄວາມຮຸ່ງເຮືອງສີວິໄລ, ທັນສະໄໝໃນຍຸກດິຈິຕອນ, ພ້ອມທັງຢູ່ຄຽງຂ້າງກັບສັງຄົມລາວ, ດັ່ງຄຳຂວັນທີ່ວ່າ ລາວໂທລະຄົມ, ໂທລະຄົມຂອງຄົນລາວເພື່ອສັງຄົມລາວ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ກອງປະຊຸມເວທີປຶກສາຫາລືການປະດິດສ້າງສື່ມວນຊົນທົ່ວໂລກຄັ້ງທີ 5. ເມື່ອບໍ່ດົນມານີ້, ກອງປະຊຸມເວທີປຶກສາຫາລືການປະດິດສ້າງສື່ມວນຊົນທົ່ວໂລກຄັ້ງທີ 5 ໄດ້ຈັດຂຶ້ນຢູ່ນະຄອນຈຸງກິງຂອງຈີນ. ຂ່າວລະບຸວ່າຜູ້ເຂົ້າຮ່ວມກອງປະຊຸມເວທີປຶກສາຫາລືການປະດິດສ້າງສື່ມວນຊົນທົ່ວໂລກ ໄດ້ກາຍເປັນເວທີສຳຄັນສຳລັບສື່ມວນຊົນຈາກຕ່າງປະເທດ ໄດ້ລົງເລິກແລກປ່ຽນຄວາມຄິດເຫັນ ແລະ ຖອດຖອນບົດຮຽນເຊິ່ງກັນແລະກັນ, ການປະຕິວັດທາງວິທະຍາສາດ, ເຕັກໂນໂລຊີ, ການແລກປ່ຽນດ້ານອຸດສາຫະກຳຮອບໃໝ່ ທີ່ຖືປັນຍາປະດິດເປັນຕົວແທນນັ້ນ ກຳລັງຊຸກຍູ້ໃຫ້ເກີດຮູບການຜະລິດ, ວິຖີຊີວິດ, ຮູບແບບການຮ່ຳຮຽນ ແລະ ຮູບແບບການເຮັດວຽກແບບໃໝ່. ຈີນກຳລັງປະຕິບັດໂຄງການປັນຍາປະດິດ ເພື່ອສະໜອງໂອກາດໃໝ່ ແລະ ເປີດພື້ນທີ່ໃໝ່ໃຫ້ການພັດທະນາ ແລະ ການຮ່ວມມືລະຫວ່າງຈີນກັບທົ່ວໂລກ. ຕໍ່ໄປເຊີນທ່ານຮັບຟັງຂ່າວພະຍາກອນອາກາດປະຈຳວັນທີ 12 ມິຖຸນາ 2026. ບໍລິເວນຄວາມກົດດັນຕ່ຳຂອງອາກາດຮ້ອນຍັງສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງອ່ອນ ສົມທົບກັບກະແສລົມຕາເວັນຕົກສຽງໃຕ້ພັດປົກຄຸມ, ຊຶ່ງຈະເຮັດໃຫ້ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ທົ່ວໄປ ແລະ ຈະມີຝົນຕົກໜັກ ພ້ອມມີລົມພັດແຮງຢູ່ບາງທ້ອງຖິ່ນແຂວງພາກກາງ. ສະພາບອາກາດພາກເໜືອດ້ານຕາເວັນອອກ ແຂວງຜົ້ງສາລີ ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 18 ຫາ 24 ອົງສາ. ແຂວງຫົວພັນ ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 19 ຫາ 25 ອົງສາ. ແຂວງຊຽງຂວາງ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 20 ຫາ 26 ອົງສາ. ແຂວງອຸດົມໄຊ ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 22 ຫາ 30 ອົງສາ. ແຂວງບໍ່ແກ້ວ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 23 ຫາ 32 ອົງສາ. ແຂວງຫຼວງນ້ຳທາ ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 22 ຫາ 31 ອົງສາ. ແຂວງຫຼວງພະບາງ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 24 ຫາ 35 ອົງສາ. ແຂວງໄຊຍະບູລີ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 40 ສ່ວນຮ້ອຍ. ສຳລັບນະຄອນຫຼວງວຽງຈັນ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 22 ຫາ 31 ອົງສາ. ພາກກາງ ແຂວງໄຊສົມບູນ ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 24 ຫາ 31 ອົງສາ. ແຂວງວຽງຈັນ ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 24 ຫາ 30 ອົງສາ. ແຂວງບໍລິຄຳໄຊ ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 23 ຫາ 31 ອົງສາ. ແຂວງຄຳມ່ວນ ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 24 ຫາ 30 ອົງສາ. ແຂວງສະຫວັນນະເຂດ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 24 ຫາ 31 ອົງສາ. ພາກໃຕ້ແຂວງຈຳປາສັກ ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 50%, ອຸນຫະພູມສະເລ່ຍລະຫວ່າງ 17 ຫາ 30 ອົງສາ. ແຂວງສາລະວັນ ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 50%, ອຸນຫະພູມສະເລ່ຍລະຫວ່າງ 23 ຫາ 31 ອົງສາ. ແຂວງເຊກອງ ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 50%, ອຸນຫະພູມສະເລ່ຍລະຫວ່າງ 19 ຫາ 31 ອົງສາ. ແຂວງອັດຕະປື ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 50%, ອຸນຫະພູມສະເລ່ຍລະຫວ່າງ 24 ຫາ 30 ອົງສາ. ຕໍ່ໄປ ເຊີນບັນດາທ່ານມາຮັບຟັງບົດຄວາມທີ່ມີຫົວຂໍ້ວ່າ ນັກຮົບດ້ານວຽກງານໂຄສະນາແນວຄິດຕ້ອງມີອາວຸດປະຈຳຕົວ, ດັ່ງເນື້ອໃນ. ໃນຊຸມປີຕໍ່ໜ້າ, ສະພາບການໂລກ ແລະ ພາກພື້ນຍັງຈະສືບຕໍ່ຜັນແປໄປຢ່າງສັບສົນ ແລະ ສະຫຼັບຊັບຊ້ອນ, ເຊິ່ງມີທັງກາລະໂອກາດ ແລະ ສິ່ງທ້າທາຍຫຼາຍຢ່າງທີ່ຈະສົ່ງຜົນກະທົບຕໍ່ປະເທດເຮົາ. ຂະນະດຽວກັນ, ພາຍໃນປະເທດຍັງຈະສືບຕໍ່ປະເຊີນໜ້າກັບຄວາມຫຍຸ້ງຍາກທາງດ້ານເສດຖະກິດ, ການເງິນ, ຄ່າຄອງຊີບສູງ ແລະ ບັນຫາໄພທຳມະຊາດ. ການລະບາດ ແລະ ຜົນກະທົບຈາກບັນຫາອື່ນໆ ຍັງຈະສືບຕໍ່ຄຸກຄາມຕໍ່ເນື່ອງ, ເຊິ່ງຈະນຳໄປສູ່ການເກີດສະພາບການຫຍໍ້ທໍ້ຕ່າງໆ ໃນສັງຄົມເຮົາຢ່າງຫຼີກລ່ຽງບໍ່ໄດ້. ຕໍ່ສະພາບການທີ່ເກີດຂຶ້ນ ແລະ ຈະເກີດຂຶ້ນໃນຕໍ່ໜ້ານັ້ນ, ມັນໄດ້ເລັ່ງທວງໃຫ້ຄະນະພັກ, ຄະນະໂຄສະນາອົບຮົມສູນກາງພັກ ຕ້ອງໄດ້ມີການບຸກບືນໃຫ້ຫຼາຍຂຶ້ນຕື່ມ ໃນການຄົ້ນຄິດວິນິດໄສໃຫ້ເລິກເຊິ່ງ, ກຳນົດທິດທາງລວມ ແລະ ໜ້າທີ່ຕົ້ນຕໍໃນການນຳພາຊີ້ນຳໃນໄລຍະ 5 ປີຕໍ່ໜ້າ ຢ່າງມີຈຸດສຸມ ແລະ ມີຄວາມຖືກຕ້ອງກັບຄວາມເປັນຈິງ, ເພື່ອຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 6 ຂອງອົງຄະນະພັກ, ຄະນະໂຄສະນາອົບຮົມສູນກາງພັກ, ໂດຍສະເພາະແມ່ນເອົາມະຕິຂອງພັກ ແລະ ການປະຕິບັດບັນດາແຜນງານຂອງພັກ ແລະ ລັດຖະບານ ຫັນໃຫ້ເປັນວຽກລະອຽດໃນວຽກໂຄສະນາອົບຮົມ, ວຽກງານແນວຄິດທິດສະດີ ແລະ ວຽກງານຖະແຫຼງຂ່າວສື່ມວນຊົນ ເພື່ອຍູ້ແຮງການເຮັດໜ້າທີ່ບົດບາດນຳພາສັງຄົມໃຫ້ເຂົ້າສູ່ລວງເລິກກວ່າເກົ່າ, ມີປະສິດທິຜົນກວ່າເກົ່າ ແລະ ສ້າງການຫັນປ່ຽນຢ່າງແທ້ຈິງໃນຂອບເຂດທົ່ວປະເທດ. ໃນໂອກາດໂອ້ລົມຂອງສະຫາຍ ພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ ຕໍ່ກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 6 ຂອງອົງຄະນະພັກ, ຄະນະໂຄສະນາອົບຮົມສູນກາງພັກ ໄດ້ເນັ້ນວ່າ ປັດຈຸບັນສະຖານະການທີ່ບໍ່ປົກກະຕິໃນອະນາຄົດທີ່ຈະມາເຖິງນີ້, ພວກເຮົາກຳລັງຢູ່ໃນສະຖານະການຄວາມປ່ຽນແປງ, ສະພາບການຂອງໂລກຈະຜັນແປໄປຢ່າງສັບສົນ, ວ່ອງໄວ ແລະ ບໍ່ແນ່ນອນ. ສະພາບຂອງໂລກພາກພື້ນປັ່ນປ່ວນຈະບໍ່ສາມາດຫຼີກລ່ຽງໄດ້. ການກະທົບຕໍ່ປະເທດເຮົາໃນຫຼາຍດ້ານ, ໂດຍສະເພາະທາງດ້ານແນວຄິດ ຈິດຕະສາດຂອງສັງຄົມ. ດັ່ງນັ້ນ, ມັນເລັ່ງທວງແລ້ວເລັ່ງທວງອີກໃຫ້ພະນັກງານສະມາຊິກພັກໃນຂົງເຂດເຮັດວຽກແນວຄິດທິດສະດີ ແລະ ສື່ມວນຊົນນີ້ ຕ້ອງເພີ່ມທະວີການຄົ້ນຄິດ, ຄົ້ນຄວ້າ, ປັບປ່ຽນແບບແຜນວິທີຄິດ, ວິທີປະຕິບັດ ແລະ ວິທີການສະເໜີ ໃຫ້ສາມາດຮັບມືໄດ້ກັບສະຖານະການທີ່ຈະເກີດຂຶ້ນ ແລະ ເກີດຂຶ້ນໃນປັດຈຸບັນນີ້. ເວົ້າອີກຢ່າງໜຶ່ງ, ນັກຮົບດ້ານວຽກງານໂຄສະນາແນວຄິດຕ້ອງມີອາວຸດປະຈຳຕົວຂອງຕົນເພື່ອຕອບຕ້ານກັບສິ່ງຕ່າງໆ ຄື ໜຶ່ງ ຕ້ອງສ້າງການຫັນປ່ຽນຢ່າງແຂງແຮງທາງດ້ານເນື້ອໃນ ແລະ ຮູບການໃນການເຄື່ອນໄຫວວຽກງານໂຄສະນາອົບຮົມ ເພື່ອສາມາດຕອບສະໜອງຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່, ເປັນຕົ້ນແມ່ນການເຜີຍແຜ່ເນື້ອໃນມະຕິຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃນແຕ່ລະເປົ້າໝາຍ ແລະ ສົມບູນແທດຕົວຈິງກັບກາລະໂອກາດ. ສອງ ຢາກເຮັດວຽກສຶກສາອົບຮົມໃຫ້ມີຄຸນນະພາບສູງ, ຕ້ອງກຳໄດ້ແນວຄິດຈິດໃຈ, ຈິດຕະສາດ, ຄວາມຂັດຂ້ອງໝອງໃຈ, ຄວາມມຸ່ງມາດປັດຖະໜາຂອງປະຊາຊົນ ແລະ ຊັ້ນຄົນຕ່າງໆໃນສັງຄົມໃຫ້ເລິກເຊິ່ງ, ພ້ອມທັງຈັດສັນເນື້ອໃນແນວຄິດ ແລະ ແບບແຜນສຶກສາອົບຮົມແຕ່ລະເປົ້າໝາຍໃຫ້ຖືກຕ້ອງສອດຄ່ອງກັບຈຸດພິເສດນັ້ນໆ. ສາມ ເພື່ອຕອບຕ້ານບັນດາກົນອຸບາຍເລ່ຫຼ່ຽມຂອງກຸ່ມຄົນບໍ່ດີ, ບໍ່ຫວັງດີ, ຜູ້ເຮັດວ ຽກໃນຂົງເຂດແນວຄິດ, ຕ້ອງກຳໄດ້ຈຸດພິເສດ, ຈຸດແຂງ, ຈຸດອ່ອນຂອງພວກເຂົາເຫຼົ່ານັ້ນ ເພື່ອມີແຜນຮັບມືຢ່າງເດັດດ່ຽວ, ຖືກຕ້ອງ, ເໝາະສົມຕາມສະຖານະການ. ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນບົດຄວາມທີ່ມີຫົວຂໍ້ວ່າ ນັກຮົບດ້ານວຽກງານໂຄສະນາແນວຄິດຕ້ອງມີອາວຸດປະຈຳຕົວ. ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນຂ່າວນະຄອນຫຼວງວຽງຈັນ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ລີໂລ ເພັດຊົມພູ ພ້ອມດ້ວຍ ອຸເລວັນ ແສງພະຈັນ ອ່ານ. ສະບາຍດີ.